ນີ້ຄືປະສົບການຈິງຈາກຜູ້ທີ່ຮັບປະທານສຸດຍອດສະໝຸນໄພເຈເຮີບ. ຮັລໂຫຼ ເຈົ້າ ສະບາຍດີ. ສະບາຍດີ. ອັນນີ້ແມ່ນເບີແມ່ຫຍັງນໍ? ແມ່ບຸນຫຼອດເດ້. ໂດຍ ໂທຈາກສູນຈຳໜ່າຍສຸດຍອດສະໝຸນໄພເຈເຮີບເດີແມ່. ໂດຍ ໂດຍ. ໄດ້ຂ່າວວ່າແມ່ນີ້ຊື້ສຸດຍອດສະໝຸນໄພເຈເຮີບໄປກິນ ແມ່ນຢູ່ບໍ່ນໍ? ແມ່ນເດ້ລູກ ຊື້ມາກິນຢູ່. ກິນໝົດຈັກກັບແມ່? ກິນສາມກ່ອງແລ້ວເດ້ລູກ. ກ່ອນຊິກິນສຸດຍອດສະໝຸນໄພເຈເຮີບນີ້ ແຕ່ກ່ອນນີ້ແມ່ເປັນຫຍັງ? ແມ່ເປັນອັນນີ້ເດ້ ແມ່ອັນປວດມົດລູກນີ້ແຫຼະລູກເອີຍ ແລ້ວກະປວດນຳຕົນນຳໂຕນີ້ແຫຼະ ກະພະຍາດແຕ່ວ່າປະສາດນຳຫັ້ນແຫຼະ ເປັນປະສາດ ແລ້ວກະເປັນອັນທະວານມົດລູກນີ້ແຫຼະ ແບບວ່າແມ່ເອົາມາກິນ ແມ່ກະວ່າມີແຮງ ມັນເຊົາ ມັນລົງ. ຫຼັງຈາກທີ່ແມ່ກິນສຸດຍອດສະໝຸນໄພເຈເຮີບນີ້ ອາການດັ່ງກ່າວນີ້ເປັນແນວໃດແມ່? ແມ່ກະວ່າດີຢູ່ຫັ້ນແຫຼະ ພໍຢູ່ຫັ້ນແຫຼະ ພໍ່ກະກິນນຳກັນ ພໍ່ກະວ່າເຈັບຫົວເຂົ່າ ເຈັບແໜ້ນທ້ອງແໜ້ນໄຂ້ ກະວ່າມີແຮງ ຈັ່ງວ່າທ່ຽວໄປຫາພໍ່ມີຫັ້ນ ດີຫັ້ນແຫຼະ ເບົາຕົນເບົາໂຕ ໄດ້ເຮັດວຽກເຮັດງານຍ້ອນ. ໂດຍ ແຕ່ເກົ່ານີ້ເຮັດວຽກກະເມື່ອຍບໍ່ແມ່? ໂອ້ຍ ບໍ່ໄດ້ເຮັດອີ່ຫຍັງແຫຼະລູກ ມີແຕ່ນັ່ງກິນເຂົ້າ. ໂອ້ ນັ່ງກິນນອນກິນ. ສອບຖາມຂໍ້ມູນເພີ່ມຕື່ມ 020 9627 9944.